ການນຳພາກລັດ ພ້ອມດ້ວຍຄອບຄົວສີພັນດອນ ຮ່ວມກັນໃສ່ບາດເພື່ອອຸທິດສ່ວນບຸນກຸສົນເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດ. ໃນຕອນເຊົ້າຂອງວັນທີ 9 ເມສາ 2025 ທີ່ບ້ານສະພານທອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ບັນດາການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄອບຄົວສີພັນດອນ ພ້ອມດ້ວຍຍາດຕິພີ່ນ້ອງ ໄດ້ຮ່ວມກັນໃສ່ບາດເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ. ໂດຍມີພິທີສູດປະລິຕະມົງຄຸນ ຖວາຍສັງຄະທານແດ່ພະສົງ ໂດຍປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດລາວ ແລະ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຕໍ່ຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳພາໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກເຮົາ, ແມ່ນສະຫາຍທີ່ມີນ້ຳໃຈຮັກຊາດ, ແມ່ນນັກປະຕິວັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ ຂອງຊາດລາວເຮົາ. ຕະຫຼອດຊີວິດຂອງທ່ານໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດ ກໍຄືການສ້າງສາພັດທະນາປະເທດຊາດ.